ເອົາ ສະບາຍດີເອັຟຊີທຸກທ່ານເນາະ, ມື້ນີ້ເຮົາຊິມາແນະນຳວິທີການຕັ້ງກ້ອງເນາະ, ຕັ້ງກ້ອງກັບງານທີຊີທີ ຫຼືວ່າງານແວ່ງເນາະ, ຫຼືວ່າທຸກໆງານທີ່ວ່າໃຊ້ກ້ອງຫັ້ນແຫຼະເນາະ. ດຽວວິທີຫາຄວາມພຽງຂອງປືນກັບກ້ອງເນາະ, ເຮົາຊິມາແນະນຳແນວນີ້ເນາະ. ແຕ່ວ່າກ່ອນອື່ນເນາະ, ຄັນເຮົາບໍ່ມີຂາຈັບກ້ອງ, ເຮົາເອົາປືນເຮົາເອົາໃສ່ຈຸດໃດຈຸດໜຶ່ງກໍໄດ້ ທີ່ວ່າມັນແໜ້ນໆເນາະ, ຫຼືວ່າມັດໃສ່ຫຍັງກໍໄດ້ ທີ່ວ່າໃຫ້ມັນແໜ້ນໆນະ. ຄັນບໍ່ມີຂາຕັ້ງຂາຫຍັງນະ, ໃຫ້ມັນແໜ້ນໆນະ, ເຮົາກໍເອົານ້ຳພຽງເນາະ, ນ້ຳພຽງເອົາຫຍັງກໍໄດ້ ທີ່ວ່າມາວາງໃສ່ບຸ້ງທາດນີ້ເນາະ, ວາງໃສ່ເນາະ. ນະ ມາເບິ່ງຄວາມພຽງຂອງນ້ຳພຽງນີ້ເນາະ, ແຕ່ວ່າໃຫ້ມັນທ່ຽງ ໃຫ້ມັນຢູ່ເຄິ່ງກາງຫັ້ນນະ, ໃຫ້ມັນຄວາມພຽງມັນໄດ້ເນາະ. ຫຼັງຈາກເຮົາເບິ່ງຄວາມພຽງມັນໄດ້ເນາະ, ເຮົາເຮັດເສັ້ນຕົວນັ້ນເນາະ, ເສັ້ນຕົວນັ້ນ. ຄັນມີເລເຊີກໍຍິງເລເຊີໄວ້, ຄັນບໍ່ມີເລເຊີກໍແມ່ນເອົາເຊືອກເອົາຫຍັງຕອກໄວ້ບ່ອນສູງ ແລ້ວຢ່ອນດິ່ງລົງເນາະ. ເອົາ ມີດິ່ງກໍມັດດິ່ງ, ບໍ່ມີດິ່ງກໍໃສ່ກ້ອນຫອກກ້ອນຫີນ ແມ່ນຫຍັງກໍໄດ້ ມັດຢ່ອນໄວ້ເນາະ, ຢ່ອນໃຫ້ມັນຊື່ໄວ້. ເວລາໃຫ້ມັນເຊືອກນິ່ງໆແລ້ວ ເຮົາມາເບິ່ງເນາະ, ເວລາເຊືອກນິ່ງແລ້ວ ເຮົາມາເບິ່ງຕົວນີ້ເນາະ, ເບິ່ງອັນນ່າ ເສັ້ນເລງຫັ້ນເນາະ, ໃຫ້ມັນຂະໜານກັບວ່າເຊືອກທີ່ວ່າເຮົາດິ່ງໄວ້ຫັ້ນ ຫຼືວ່າໃຫ້ມັນຂະໜານກັບວ່າເສັ້ນໄຟເລເຊີທີ່ວ່າເຮົາເປີດຕັ້ງໄວ້ຫັ້ນເນາະ, ໃຫ້ມັນຂະໜານກັນແນວນີ້ເນາະ. ແລ້ວເປັນຫຍັງເນາະ, ເປັນຫຍັງເຮົາຈຶ່ງມາຕັ້ງຄວາມພຽງກ້ອງກັບປືນເນາະ, ເປັນຫຍັງຈຶ່ງຈຳເປັນຕ້ອງຕັ້ງເນາະ? ສາເຫດເນາະ, ອັນທີໜຶ່ງເນາະ, ເວລາເຮົາຕັ້ງກ້ອງເນາະ, ສົມມຸດເຮົາຍິງ 20 ແມັດເນາະ, ເຮົາຍິງ 20 ແມັດ ມັນຈະຕົງເສັ້ນເລງເນາະ, ມັນຈະຖືກປັບເນາະ, ສົມມຸດຖືກເປົ້າເນາະ, ຍິງແລ້ວກໍຖືກເປົ້າ, ແລ້ວເຮົາໄປຍິງ 30 ແມັດ ແລ້ວມັນຈະອອກຂວາໄປອີກໜ້ອຍໜຶ່ງເນາະ, ສົມມຸດວ່າອອກນິ້ວໜຶ່ງ ສອງນິ້ວ, ກໍຍິງ 40 ແມັດໄປກໍອອກສາມນິ້ວ ສີ່ນິ້ວໄປ ຝ່າມືໜຶ່ງໄປເນາະ, ອອກໜ້ອຍອອກຫຼາຍຂຶ້ນກັບຄວາມພຽງຂອງກ້ອງເນາະ, ຂຶ້ນກັບປືນເນາະ. ຄັນມັນອອກມຸມຫວ່າເນາະ, ໃຫ້ເຮົາເຂົ້າໃຈວ່າມຸມຫວ່າເນາະ, ສົມມຸດເຮົາຍິງສ່ຳນີ້ເນາະ, ມັນຊື່ຢູ່ເນາະ, ແລ້ວມັນໄປໄກອອກ ມັນກໍຫວ່າອອກໄປນີ້, ມັນກວ້າງອອກໄປເລື້ອຍໆນະ, ຄັນອອກມຸມຫວ່ານະ ເຂົາເອີ້ນນະ, ມັນອອກໄປມຸມຫວ່ານະເນາະ, ມັນງ່ຽງໄປເທົ່າໃດ ມັນກໍອອກໄປເລື້ອຍໆເນາະ, ອອກຂ້າງໄປເລື້ອຍໆເນາະ, ງ່ຽງຫຼາຍກໍອອກຫຼາຍເນາະ, ມັນແນວນັ້ນເນາະ. ມີແຕ່ວ່າລູກຄ້າທ່ານໃດທີ່ວ່າຊື້ປືນໄປແລ້ວພົບບັນຫານີ້ ກໍລອງເຮັດຄືວິທີເຮົາເຮັດນີ້ເບິ່ງເນາະ. ຄັນວ່າເອົາຈາກຮ້ານເຮົາໄປເນາະ, ເອົາຈາກເຄື່ອງເຮົາໄປ ແມ່ນເຮົາເຮັດໃຫ້ເບິດລະ ລະອຽດໝົດລະເນາະ. ຄືກັບປືນເນາະ, ລູກຄ້າບາງຄົນວ່າ ຍິງ 20 ແມັດລະຖືກເນາະ, ຍິງ 20 ແມັດ 30 ແມັດລະຖືກ, ບັດໄປຍິງ 50 ແມັດ ແຕ່ວ່າອອກໄປເລື້ອຍໆນະ. ບັນຫາກໍໂຕນີ້ແຫຼະເນາະ, ປືນເນາະ, ສາເຫດປືນ. ຄັນອາກາດນິ່ງໆເນາະ, ຄັນມັນຍິງຖືກເນາະ, ຄັນມັນຍິງຖືກ ມັນກໍຖືກຄືເກົ່າເນາະ, ລູກມັນກໍໄປຊື່ຄືເກົ່າ, ຕ່າງແຕ່ວ່າໄປໄກມັນກໍຕົກລົງ ຕົກລົງ ຕ່ຳລົງ ຕ່ຳລົງເນາະ. ເວລາຍິງໄກເທົ່າໃດມັນກໍຕ່ຳລົງ ຕ່ຳລົງ, ມັນກໍມີແຕ່ແນວນັ້ນເນາະ. ທ່ານໃດພົບບັນຫານີ້ ມີແຕ່ເອົາໄປລອງເຮັດເບິ່ງເນາະ. ຄັນວ່າໄດ້ຜົນກໍລອງຄອມເມັນຫາເດ້ເນາະ, ຫຼືວ່າຢາກຮູ້ບັນຫາໃດກໍມີແຕ່ວ່າຄອມເມັນໄວ້ເນາະ, ຄັນເຮົາຮູ້ເຮົາກໍຊິເຮັດຄລິບວິດີໂອແນະນຳເນາະ. ຂອບໃຈ.